ງາມບໍ່ພີ່ນ້ອງ? ເປັນຕາແພງ ຕາແພງພີ່ນ້ອງເອີຍ. ນີ້ ດອກອັນນັ້ນໃຫ້ບັກຫຼາຍ ເບິ່ງນີ້ ນີ້ ງ່າໜຶ່ງ ງ່າໜຶ່ງກໍຈະອ້ອມເປັນຈັ່ງຊີ້ແຫຼະພີ່ນ້ອງ. ນີ້ ນີ້ ງາມນະ. ດອກຫັ້ນແບບວ່າບໍ່ມີຫຼົ່ນນະ ບານອ້ອມນີ້ ບານອ້ອມເຕົ້າ ແຕກ ງາມ ເຫັນແລ້ວກໍເມິງພີ່ນ້ອງເອີຍ ເຫັນໄໝ? ບານແບບວ່າ ໂອ້ຍ ບານງາມ ດອກເສດຖີນ້ອຍເນາະພີ່ນ້ອງເນາະ ເປັນຕາແພງນະ ຕະມຸຕະມິ. ດູຕົ້ນເພິ່ນ ລູກເຕົ້າເຫຼົ່າເກາະກໍງາມ ງາມ. ເຫັນໄໝ? ລົມພັດວອຍໆ ໂອ້ຍ ຕະມຸຕະມິງາມແຮງພີ່ນ້ອງ. ແລ້ວມີສີຂາວອີກເດ້ພີ່ນ້ອງ ນີ້ ມີແດງ ແລ້ວກໍມີຂາວ ນີ້ ນີ້ ໄອ້ຂາວມັນກໍຈະເປັນແບບຫ່າງໆ ຈະບໍ່ເປັນດອກອ້ອມຄືກັບໄອ້ແດງ ນີ້ພີ່ນ້ອງ ໄອ້ຂາວນະ. ນີ້ ດອກເສດຖີສີຂາວພີ່ນ້ອງ ເຫັນໄໝ? ອັນນີ້ກໍ ໂອ້ ເປັນຕາແພງພີ່ນ້ອງ ນີ້ ມີຂາວແລ້ວກໍແດງ ຂ້າພະເຈົ້າເອົາປູກໃສ່ນຳກັນ ມັນຈັ່ງຕັດກັນເນາະ ມັນຈັ່ງງາມ ນີ້ພີ່ນ້ອງ. ນີ້ ແນມເຫັນແລ້ວກໍເມິງ ມັນສະຫຼັບກັນແລ້ວມັນງາມເດ້ພີ່ນ້ອງ ນີ້ ນີ້. ແຕ່ອ້າຍນີ້ ໂອ້ຍເນາະ ຂຶ້ນຊື່ວ່າສີແດງ ຖືກະແພງລະສີແດງດີກວ່າ ນີ້ ແດງກັບຂາວນີ້ມັນຕັດກັນແທ້ວ່າເດ້ພີ່ນ້ອງ ນີ້ ດູ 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 ເອົາ ກົ້ມມາໃສ່ກັນບັດໜຶ່ງ ນີ້ ເຫັນໄໝ? ຢູ່ໃນບ້ານຂອງຂ້າພະເຈົ້າ ເຫັນແລ້ວກະແພງພີ່ນ້ອງ. ອ້າຍນີ້ນີ້ ໂອ້ຍ ຕະມຸຕະມິພຸ້ນ ພຸ້ນ ປົ່ງດອກອອກມາໃໝ່ເລີຍ ເຫັນໄໝ? ເຕັມເຕົ້າພຸ້ນນະ ເຫັນແລ້ວກະແພງເມິງ. ແລ້ວກໍມີດອກລຸ້ນໃຫຍ່ອີກລະພີ່ນ້ອງ ດອກໃຫຍ່ກໍງາມ ງາມ ນ້ອຍກໍງາມ ໃຫຍ່ກໍງາມ. ໂຕນີ້ແມ່ນເອົາເຕົ້ານ້ອຍໃຫ້ເບິ່ງ ມື້ໜ້າຊິເອົາເຕົ້າໃຫຍ່ໃຫ້ເບິ່ງເດີວ່າດອກມັນງາມປານໃດ.